ສະບາຍດີທ່ານຜູ້ຊົມ, ມື້ນີ້ຈະພາທ່ານຜູ້ຊົມໄປເບິ່ງຄວາມເສຍຫາຍຈາກພາຍຸໂນຣູໃນແຕ່ລະປະເທດທີ່ພາຍຸພັດຜ່ານ ກ່ອນຈະມາຮອດປະເທດລາວຂອງພວກເຮົາ. ກ່ອນຈະໄປຮັບຊົມຄລິບວິດີໂອ, ຢ່າລືມກົດຕິດຕາມ ຫຼື ກົດ Subscribe ແລະ ຂໍຄົນລະໜຶ່ງໄລ້ ເພື່ອເປັນກຳລັງໃຈ. ສະນັ້ນເຮົາໄປເບິ່ງພ້ອມໆກັນເລີຍ. ປະເທດຟີລິບປິນເປັນປະເທດທຳອິດທີ່ຖືກຜົນກະທົບຈາກພາຍຸໂນຣູ ໃນວັນທີ 26 ເດືອນກັນຍາ ປີ 2022 ແລະ ໄດ້ສັ່ງອົບພະຍົບແລ້ວຫຼາຍໝື່ນຄົນ ເພື່ອຮັບມືກັບພາຍຸທີ່ພັດຖະຫຼົ່ມໝູ່ເກາະທາງຕາເວັນອອກຂອງປະເທດ, ເຊິ່ງລ່າສຸດມີຜູ້ເສຍຊີວິດແລ້ວຫ້າຄົນ, ເຊິ່ງໃນຈຳນວນຫ້າຄົນດັ່ງກ່າວ ແມ່ນເຈົ້າໜ້າທີ່ກູ້ໄພທີ່ຖືກນ້ຳໄຫຼພັດເຂົ້າໃສ່ ຈົນເຮັດໃຫ້ຈົມນ້ຳເສຍຊີວິດ ແລະ ກົມອຸຕຸນິຍົມໄດ້ປະກາດເຕືອນພາຍຸລະດັບ 5 ເຊິ່ງເປັນລະດັບສູງສຸດເທິງເກາະລູຊອນແລ້ວ. ປະເທດຫວຽດນາມເປັນປະເທດທີສອງທີ່ຖືກຜົນກະທົບຈາກພາຍຸເຊັ່ນດຽວກັນ ທີ່ເມືອງຮອຍອັນ ຈົນເຮັດໃຫ້ຝົນຕົກໜັກ ແລະ ເກີດນ້ຳຖ້ວມ, ເຮັດໃຫ້ຖ້ວມເຮືອນປະຊາຊົນປະມານ 300 ກວ່າຫຼັງຄາເຮືອນທີ່ຖືກຜົນກະທົບ ແລະ ໂຊກດີທີ່ບໍ່ມີຜູ້ເສຍຊີວິດຈາກພາຍຸລູກນີ້. Xe máy mà, xe máy này kìa. Cho dù nè. ຄາດການວ່າພາຍຸຈະເຂົ້າມາຮອດລາວປະມານຕອນສວຍຂອງວັນທີ 28 ເດືອນກັນຍາ ປີ 2022 ນີ້ ແລະ ທາງກົມອຸຕຸນິຍົມຂອງລາວກໍໄດ້ປະກາດເຕືອນເຝົ້າລະວັງນ້ຳຖ້ວມ ແລະ ລະດັບນ້ຳໃນເຂື່ອນຕ່າງໆ ເພື່ອກຽມຮັບມືກັບລະດັບນ້ຳໃນເຂື່ອນທີ່ສູງຂຶ້ນ ແລະ ທາງພາກໃຕ້ຂອງປະເທດລາວກໍຖືກຜົນກະທົບຈາກພາຍຸໂນຣູທີ່ແຂວງຈຳປາສັກ 73 ບ້ານ. ຄວາມເສຍຫາຍເບື້ອງຕົ້ນມີຫຼາຍຈຸດຄື ສະພາບນ້ຳຖ້ວມໂດຍສະເພາະບ້ານທາງແບ່ງ, ບ້ານທາງຄົບ ແລະ ບ້ານອື່ນໆ ພາຍໃນເມືອງຈຳປາສັກ. ຢູ່ບໍ່ໄດ້ເລີຍນີ້. ມາກເກີນ. ອໍ ສັງກະສີປິວເລີຍຈ້າເນາະ. ໂອ້ ປິນບິນໝົດພຸ້ນນະ ເຮືອນ. ນີ້ກໍແມ່ນຜົນກະທົບຂອງພາຍຸໂນຣູທີ່ພັດຖະຫຼົ່ມປະເທດຕ່າງໆ ກວ່າຈະມາເຖິງປະເທດລາວ ແລະ ພັດຜ່ານໄປຍັງປະເທດໄທຕໍ່ໄປ.